ຊິມາແນະນຳເນາະ ເພິ່ນຖາມມາວ່າກ່ຽວກັບຢາກເຮັດເປັນແບບວ່າອອກງານອີເວັນເນາະ. ອີເວັນນີ້ກໍຄວາມໝາຍວ່າພວກເຮົາຈະເລີ່ມເຮັດຂັ້ນຕອນຕົວນີ້ຄ່າວໆໃຫ້ເບິ່ງເນາະ ແລ້ວໄປສົມທຽບເບິ່ງ. ປັດຈຸບັນນີ້ແມ່ນພວກເຮົາຈະສ້າງເມນູນີ້ຂຶ້ນມາເນາະ. ເມນູກໍຄວາມໝາຍວ່າເຮົາເມນູທີ່ເຮົາມີຢູ່ແລ້ວແຫຼະ ແຕ່ອາດຈະໃສ່ເປັນສັນຍະລັກເນາະ. ສັນຍະລັກຄ້າຍໆກັບໃສ່ຊື່ບ່ອນ ຊື່ໜ້າຮ້ານອາຫານນີ້ແມ່ນອາດຈະຫຍໍ້ຄຳວ່າອອກອີເວັນ ເຮົາຈະເຮັດປະມານ 11 ອັນເນາະ 11 ອັນເນຍ ເຮັດຕົວຢ່າງໃຫ້ເບິ່ງເນາະ. ໂຕໃດທີ່ບໍ່ກ່ຽວກັບຕົວນີ້ເຮົາກໍບໍ່ເອົາ ເຮົາຈະໄປເລືອກເອົາຢູ່ບ່ອນນີ້ບ່ອນດຽວນີ້ ບ່ອນສະແກນໂຕະນະ. ສະແກນຄວາມໝາຍວ່າດຽວນີ້ລາຍການອອກງານອີເວັນເຮົາຈະມີລາຍການບໍ່ຫຼາຍເນາະ ສົມມຸດວ່າມີປະມານຫ້າຫົກລາຍການ ເຮົາກໍເອົາແຕ່ລາຍການນີ້ອອກໄປໂຊ QR code ເນາະ. ໂຊ QR code ຕົວນີ້ເພື່ອຫຍັງ? ເພື່ອຢາກໃຫ້ອັນ ເອີ້ນກໍບັງເອີນວ່າມັນໂດເມນດຽວກັນເດ້ ໂຕໜຶ່ງລະແມ່ນຢູ່ຮ້ານອາຫານ ແລະ ໂຕໜຶ່ງອອກອີເວັນ ມັນຈະຂຶ້ນເປັນໂຕະນີ້ແຫຼະ ໂຕະ ແລ້ວພະນັກງານເຮົາ ສຳຄັນ ພະນັກງານຜູ້ເຮັດອາຫານຕ້ອງໄດ້ເບິ່ງຕື່ມເນາະ ວ່າໃນການສັ່ງອາຫານນະ ມັນເປັນຊື່ສັນຍະລັກຫຍໍ້ບໍ່ ເພາະວ່າເພິ່ນຢາກໃຊ້ໂດເມນດຽວເດ້. ອັນນີ້ແມ່ນວິທີການປັບໃສ່ ປັບໃຫ້ມັນຖືກຕາມ ໃຫ້ເຮົາເຂົ້າໃຈໜ້ອຍໜຶ່ງຫັ້ນເນາະ. ອັນນີ້ແມ່ນຕົວຢ່າງທີ່ເຮົາເຮັດມາ ຫຼັງຈາກເຮົາປັບຕົວນີ້ແລ້ວ ຫຼືວ່າເຮົາຈະມາໃສ່ບ່ອນນີ້ກໍໄດ້ ເລກທີ່ນີ້ກໍໄດ້ເນາະ ອີເວັນ ອີເວັນ ຕີໃສ່ອີເວັນ ອີເວັນ ຫຼືວ່າໃສ່ລະຫັດນີ້ກໍໄດ້ເນາະ ອັນນີ້ແລ້ວແຕ່ເນາະ. ອັນນີ້ພວກເຮົາເຮັດມາຕົວຢ່າງມາຕົວນີ້ລະເນາະ ຕົວຢ່າງຕົວນີ້. ບັດຫຼັງຈາກເຮົາເຮັດຕົວນີ້ແລ້ວ ເຮົາກໍໂຫຼດຫັ້ນແຫຼະ ໂຫຼດເຂົ້າຄືນເນາະ ໂຫຼດເຂົ້າ ຫຼືວ່າແປງແຕ່ລະໂຕກໍໄດ້ ໂຫຼດເຂົ້າລະບົບຄືເກົ່າແຫຼະ ເຂົ້າອັນເນື້ອໃນແບບໂຫຼດໃຫ້ເຂົ້າມາເປັນໄຟລ໌ນະ. ຄືຕົວຢ່າງຕົວນີ້ແມ່ນພວກເຮົາໂຫຼດອອກມາເນາະ ໂຫຼດອອກມາແລ້ວໂຫຼດເຂົ້າຄືນຊື່ໆເນາະ. ອັນນີ້ຕົວນີ້ ແລ້ວໂຫຼດເປັນໄຟລ໌ໄປ. ມັນກໍລະນີງານເປີດອີເວັນນີ້ກໍອາດຈະບໍ່ຫຼາຍເນາະ ກໍຕີໃສ່ແກ້ໄຂເທື່ອລະໂຕ ເທື່ອລະໂຕນີ້ກໍໄດ້ເນາະ. ກົດນີ້ ກົດແກ້ໄຂນີ້ ແລ້ວກໍມາແກ້ໃສ່ນີ້ເນາະ ຂຽນນີ້ສັນຍະລັກໃສ່ຊື່ ອັນນີ້ກໍປົກກະຕິ ໃຫ້ມັນອອກຄືເກົ່າເນາະ. ຫຼັງຈາກນັ້ນກໍບັນທຶກໄປ ໃຫ້ມັນຖືກຕາມຈຸດຄືເກົ່າແຫຼະ. ບັດນີ້ຫຼັງຈາກເຮົາໂຫຼດເຂົ້າແລ້ວ ເຮົາຈະມາສ້າງເປັນ QR code ເນາະ ເພື່ອໄປສະແກນອາຫານເນາະ ໃຫ້ລູກຄ້າຢາກສະແກນຕອນເຮົາຊິຜະລິດນັ້ນນະ ແລ້ວຂັ້ນຕອນຕົວນີ້ແມ່ນເຮົາຈະລອງເຮັດໄປເລີຍເນາະ. ບັດນີ້ເຮົາຈະມາເຂົ້າໂຕອອນລາຍນີ້ ແລ້ວກົດເຂົ້າອອນລາຍແລ້ວຈະເປັນສັ່ງອາຫານຢູ່ໂຕະເນາະ ຕົວນີ້ ແບບເຮົາມີແລ້ວໃຫ້ລູກຄ້າສະແກນໄດ້ເລີຍນະ. ປັດຈຸບັນນີ້ມັນຍັງບໍ່ມີຫຍັງເທື່ອເນາະ ເພາະວ່າເຮົາຍັງບໍ່ໄດ້ເອົາເຂົ້າເດ້. ຫຼັງຈາກນັ້ນເຮົາໄດ້ເມນູຕົວນີ້ ເຮົາຈະມາເອົາເຂົ້າ ເຮົາຈະເຂົ້າບ່ອນໝາຍບວກນີ້ ເຮົາຈະມາຂຽນຄຳວ່າແຕ່ອີເວັນເອົາເນາະ ເຮົາຈະບໍ່ເອົາອັນອື່ນ ບໍ່ໃຫ້ມັນຢູ່ໃນລາຍການອອກໂຕະນະ. ແຕ່ວ່າກໍຕ້ອງລາຍການຮ້ານອາຫານຕົວໃດທີ່ບໍ່ມີກໍໂອເຄ ຄວາມໝາຍວ່າຮ້ານອາຫານຕົວນັ້ນບໍ່ໄດ້ສັ່ງອໍເດີຜ່ານ QR ກໍຖືວ່າແລ້ວໄປເນາະ. ບັງເອີນຢູ່ພຸ້ນກໍສັ່ງ ຢູ່ນີ້ກໍສັ່ງ ມັນຈະມີບັນຫາກັນ ແມ່ຄົວຈະເຮັດສັບສົນເນາະ. ອັນນີ້ເຮົາກໍຈະເຮັດ ເຮົາຈະເອົາແຕ່ອີເວັນນີ້ ຂຽນໃສ່ວ່າອີເວັນໃສ່ເລີຍກໍໄດ້. ອີເວັນນີ້ມັນກໍຈະບໍ່ຫຼາຍປານໃດເນາະ ມັນຈະມີ ເຮົາຈະຕິກເອົາເລີຍ ປະມານ 10 ລາຍການນີ້ເນາະ ຕິກເອົາ ຕິກເອົາ ຕິກເອົານີ້ ເອົາສະເພາະລາຍການນີ້ທີ່ເຮົາເຮັດນີ້ ເພື່ອຫຍັງ? ເພື່ອໃຫ້ລູກຄ້າສະແກນໄດ້ ມີກຳນົດລາຍການອາຫານມີເທົ່ານີ້ ສະເພາະສັ່ງຢູ່ໂຕະເນາະ ກໍລະນີຕົວນີ້. ບັດນີ້ເຮົາກໍມີແຕ່ກົດຕົກລົງໄປເລີຍ ປະມານ 11 ລາຍການ ມັນຈະຂຶ້ນມາແຕ່ 11 ລາຍການເທົ່ານີ້ເນາະ. ອັນອື່ນກໍຈະບໍ່ມີອີກ ຍ້ອນວ່າເຮົາເອົາແຕ່ລາຍການຕົວນີ້ເພື່ອອອກງານອີເວັນເຮົາເນາະ. ແຕ່ວ່າໂຕຈຳພວກນີ້ແມ່ນນີ້ ຖ້າກໍລະນີວ່າພະນັກງານສັ່ງໄປຢູ່ບ່ອນສະຖານທີ່ໃດກໍແລ້ວແຕ່ ມັນຈະຕ້ອງໄປອອກຢູ່ໂດເມນໂຕຢູ່ຮ້ານຫຼັກພຸ້ນ ໂຕນັ້ນລະສຳຄັນແມ່ນໂຕນັ້ນ. ແຕ່ເຮົາກໍຕ້ອງໄດ້ທົດລອງໃຫ້ເບິ່ງກ່ອນວ່າລູກຄ້າມັນສາມາດໄປປັບໄດ້ເນາະ ປັບຫຍັງເພື່ອຂຽນໃສ່ວ່າ ຖ້າມີການສັ່ງອາຫານແບບນີ້ມາແລ້ວ ບໍ່ຕ້ອງໄປປິ່ນອອກມາ ມີແຕ່ຮູ້ວ່າມັນມີການສັ່ງເນາະ. ຢ້ານວ່າແຄດເຊຍຢູ່ອີກຮ້ານໜຶ່ງຊິງົງ ແຕ່ນີ້ເຮົາຈະເນັ້ນໄປຮ້ານອີເວັນເລີຍ ເຮົາກໍເລີຍໃສ່ສັນຍະລັກໃຫ້ຊື່ເນາະ. ຫຼັງຈາກນັ້ນເຮົາໄດ້ແລ້ວຕົວນີ້ແລ້ວ ເຮົາກໍມາສະແກນ QR code ວ່າມັນຊິຖືກຕ້ອງບໍ່ເນາະ ສົ່ງ QR ຈຳນວນໂຕະນີ້ແຫຼະເນາະ ກົດເຂົ້າໄປນີ້ ບັງເອີນວ່າເຮົາເຮັດຫຼາຍໂຕະຊື່ເນາະ. ຫຼັງຈາກນັ້ນກໍກົດໄດ້ດາວໂຫຼດນີ້ເນາະ ຫຼັງຈາກມັນກໍຈະໂຫຼດຂຶ້ນມາດອກ ໂຫຼດແລ້ວມັນຈະເປັນອັນນັ້ນ ມັນຂຶ້ນນຳຄອມວ່າຄອມເຮົາຊິຕັ້ງຢູ່ບ່ອນໂຫຼດບ່ອນໃດເນາະ. ຕົວນີ້ປັດຈຸບັນນີ້ມັນກຳລັງໂຫຼດຢູ່ເນາະ ໂຫຼດໜ້ອຍໜຶ່ງ ຖ້າໂຫຼດໜ້ອຍໜຶ່ງກ່ອນ. ໂຫຼດມາລະ ມັນຈະອອກຢູ່ບ່ອນດາວໂຫຼດນີ້ ພວກເຮົາຈະເອົາໄວ້ຢູ່ບ່ອນອັນດາວໂຫຼດເລີຍ ເອົາໄວ້ບ່ອນດາວໂຫຼດນີ້ ປຶບ ເຊບ ມັນກໍຈະຂຶ້ນມາເປັນໂອເພັນເນາະ ເຮົາບໍ່ເອົາກໍໄດ້ ເຮົາກົດມາໂອເພັນຕົວນີ້ກໍໄດ້ເນາະ. ກົດເຊບ ແລ້ວກໍໂອເພັນມາ ມັນຈະຊ້ຳກັນຫຼາຍເທື່ອ ກັບໄປກັບມານີ້. ເຮົາຈະໂອເພັນຕົວນີ້ເລີຍ ອຶບ ເວລາຖືກບໍ່? ກົດບ່ອນດາວໂຫຼດມາ ລ່າສຸດ ປຶບ ມັນຈະເປັນຕົວສະແກນອອກມາ ແລ້ວແຕ່ເນາະ. ອັນນີ້ສະແກນ ບັດນີ້ເຮົາຊິລອງສະແກນເບິ່ງເນາະ ວ່າມັນຊິອອກລູກຄ້າ ກໍລະນີວ່າເຮົາມີສະເພາະ 10 ເມນູ ເຮົາຊິສະແກນເນາະ ຢູ່ໂທລະສັບເດີ. ບັດນີ້ເຮົາຊິສະແກນ ແຕ່ລູກຄ້າກໍຕ້ອງມາເປີດ ແຕ່ວ່ານີ້ແມ່ນຢູ່ໜ້າບ້ານເນາະ ເມື່ອກີ້ເຮົາເຮັດຢູ່ຫຼັງບ້ານກ່ອນເດ້. ຫຼັງຈາກນັ້ນນັ້ນ ເຮົາກໍສາມາດແບ່ງໂຊນໄດ້ຢູ່ ແບ່ງໂຊນວ່າເຮົາຈະໃຫ້ລູກຄ້າ ສົມມຸດເຮົາຕິກເຂົ້າໂຊນຕົວນີ້ ຮ້ານອາຫານຕົວນີ້ ອໍເດີນີ້ເນາະ ໃຫ້ສັງເກດເບິ່ງຢູ່ບ່ອນນີ້ ບ່ອນວ່າສາມາດຈັດໝວດໝູ່ຕົວນີ້ໄດ້ນະ ມັນຂຶ້ນມາສະເພາະໂຊນທີ່ເຮົາເອົາໄປຫັ້ນ A B C ຫຼື F ກໍແລ້ວແຕ່ ຫຼືວ່າເຮົາເອົາເບິດເລີຍກໍໄດ້ ເພາະເຮົາຢາກຮູ້ວ່າໂຊນນີ້ ສົມມຸດເຮົາຊິສັ່ງຢູ່ໂຊນ A ໂຊນ B ເນາະ ໂຊນ B ນີ້ ໂຊນ B ມັນຈະເບິ່ງ ເຮົາຕ້ອງມາເບິ່ງຢູ່ຕາຕະລາງຄືນມາວ່າ ໂຊນ B ຕົວນີ້ເນາະ ມັນມີ 20 ໂຕະນີ້ເນາະ ແລ້ວແມ່ນໂຊນ E ນີ້ ແຕ່ວ່າຕົວຢ່າງເຮົາຕ້ອງໄປເບິ່ງຕົວສະແກນວ່າເຮົາຊິເອົາໄປໄວ້ຢູ່ບ່ອນໃດເນາະ ເຮົາຈະມາເບິ່ງຄືນຕົວສະແກນ ດຽວນະ ເບິ່ງຕົວສະແກນຄືນບາດໜຶ່ງ ບ່ອນດາວໂຫຼດ ສະແກນ ສະແກນຢູ່ນີ້ເນາະ ນີ້ມັນເປັນວິວ ອັນນີ້ມັນອອກຢູ່ VIP ເຫັນບໍ່ນີ້ ຕົວນີ້ ຂຶ້ນເຮົາເຊັດຄ່າມັນນີ້ ຢູ່ VIP ເນາະ ເຮົາກໍຕ້ອງໄປເບິ່ງຢູ່ບ່ອນ VIP ນີ້ກໍໄດ້ ບ່ອນ VIP ຕົວນີ້ເນາະ ບ່ອນ VIP ຕົວນີ້ເຫັນບໍ່ ມັນຈະມີຢູ່ 10 ໂຕະ ບັດນີ້ເຮົາຊິສະແກນ ລູກຄ້າຊິສະແກນ ສະແກນເນາະ ຊິລອງສະແກນ ມັນຊິດັງບໍ່ ສະແກນສົ່ງໄປ ດຽວນີ້ເຮົາກົດເຂົ້າໄປນີ້ ເຮົາຈະເອົາໂທລະສັບສະແກນເນາະ ໂທລະສັບສະແກນ ດຽວນະ ສະແກນເອົາໂຕະ A VIP 01 ເນາະ ໂຕໃດກໍແລ້ວແຕ່ ສະແກນເຂົ້າໄປໂລດ ມັນກໍຈະໄດ້ໄປເຕັ້ງເດ້ງຢູ່ຕາມໂຕະທີ່ເຮົາຈົດແລ້ວນະ ມັນຈະມີລາຍການຢູ່ໂທລະສັບດອກ ແຕ່ວ່າອັນນີ້ແມ່ນເຮົາພາກໃຫ້ເຫັນວ່າ ມັນຈະມີລາຍການ EV ຢູ່ນີ້ດອກເນາະ EV ຢູ່ບົນໂທລະສັບນີ້ 10 ລາຍການ ສົມມຸດເຮົາຊິສັ່ງອັນ ລວກປາໝຶກເນາະ ລວກປາໝຶກສອງຈານ ແລ້ວຫຼັງຈາກນັ້ນລວກປາໝຶກສອງຈານ ເລືອກຢູ່ກະຕ່າ ເຮົາຍັງບໍ່ສົ່ງເທື່ອ ບັດນີ້ເຮົາຊິເລືອກປາແຊລມອນເນາະ ປາແຊລມອນໜຶ່ງຈານ ບັດນີ້ເຮົາຊິສົ່ງ ເພາະລູກຄ້າສັ່ງເດ້ ສັ່ງມັນຊິເດ້ງໄປຫາບ່ອນຜູ້ເຮັດ ມັນຈະດັງຕິງໆ ຕິງໆ ເນາະ ມັນຈະເດ້ງຢູ່ໂຕະ VIP ນີ້ ບໍ່ໂຕະໃດກໍແລ້ວແຕ່ ມັນຈະຂຶ້ນມາຢູ່ບ່ອນໜ້າຈໍ ຢູ່ໜ້າຈໍແຈ້ງເຕືອນນີ້ລະ ກົດເຂົ້ານີ້ ແລ້ວເຮົາຈະມາເບິ່ງອໍເດີເນາະ ບ່ອນອໍເດີນີ້ລະ ຫຼັງຈາກວ່າເຮົາສັ່ງໄປແລ້ວ ອໍເດີໄປນີ້ ກົດເຂົ້າມານີ້ປຶບ ແລ້ວມັນຈະມາ ເດ ເຮົາຈະລວກປາໝຶກເນາະ ປາໝຶກນີ້ສອງຈານເນາະ ອັນນີ້ແມ່ນລວກປາແຊລມອນເນາະ ນີ້ ຫຼັງຈາກນັ້ນມີແຕ່ພະນັກງານເຮົາຄອນເຟີມ ຄອນເຟີມຫຍັງເພື່ອສົ່ງໄປຄົວເນາະ ມັນຈະວ່າ ຕົວນີ້ມັນຕ້ອງມີວ່າເຮົາບໍ່ໄດ້ຕັ້ງຄ່າລະບາຍນ້ຳຊື່ໆ ຄັນເຮົາຕັ້ງແລ້ວມັນກໍຈະຂຶ້ນມາເນາະ ອັນນີ້ແມ່ນຂັ້ນຕອນທີ່ວ່າ ຫຼັງຈາກນັ້ນມັນກໍໄປຂັ້ນຕອນປົກກະຕິ ໄປຫາຄົວຄືເກົ່າແຫຼະ ໄປຫາຢູ່ບ່ອນເຮົາເຮັດອີເວັນແຫຼະ ຄັນກໍລະນີເຮົາມີປຣິນເຕີດຽວ ມັນກໍຈະອອກຢູ່ບ່ອນປຣິນເຕີນັ້ນເລີຍເນາະ ອັນນີ້ໜ້າຕາຕົວນີ້ ເຮົາກໍມາເບິ່ງຄືນວ່າມັນຊິມີການລາຍການສັ່ງອາຫານບໍ່ ໂຕະ VIP ເຫັນບໍ່ VIP VIP ມັນອອກຢູ່ VIP 4 VIP 04 ສັ່ງສອງລາຍການອາຫານເນາະ ມັນຈະມີຢູ່ນີ້ສອງອັນລາຍການ ອັນນີ້ປົກກະຕິເລີຍ ອັນນີ້ແມ່ນເຮົາເຮັດຕົວຢ່າງຕົວທຽບນີ້ເນາະ ເຮົາສາມາດໄປປັບໃສ່ໄດ້ບໍ່ເນາະ ອັນນີ້ສຳຄັນ ຕ້ອງທົດລອງຫັ້ນແຫຼະ ເອົາຂອງ ສາມາດເອົາໂດເມນມາທົດລອງໄດ້ເນາະ ຕົວນີ້ມັນຈະໄປເດ້ງຢູ່ໜ້າຂາຍຢູ່ບ່ອນອີກສາຂາໜຶ່ງບໍ່ ແຕ່ວ່າສາຂານັ້ນບໍ່ໄດ້ສະແກນ ກໍບໍ່ໜ້າຈະມີບັນຫາເນາະ ແຕ່ວ່າກໍລອງເຮັດເບິ່ງ ອັນນີ້ແມ່ນວິທີພວກເຮົາແນະນຳໃຫ້ຄ່າວໆເບິ່ງເນາະ ກໍເກັບເງິນປົກກະຕິເນາະ ເກັບເງິນຕົວນີ້ ວ່າມັນຈະເປັນ ສຳຄັນເຮົາຈະຈົດຈັດທາມໂຊນມັນຖືກ ທາມໂຊນນີ້ຄວາມໝາຍວ່າເຮົາຈະເວົ້າເລື່ອງຫຼັງບ້ານເລີຍເນາະ ອັນນີ້ແມ່ນທາມໂຊນນີ້ແມ່ນຄວາມໝາຍເຮົາຈະມາຕັ້ງເຂົ້າບ່ອນຕັ້ງຄ່ານີ້ເນາະ ທາມໂຊນເຮົາຈະເວົ້າເລື່ອງຜັງນີ້ເນາະ ເຮົາຈະຂຽນຕົວໃດຕົວໜຶ່ງຈາກ VIP ນີ້ໄປເປັນອີເວັນເລີຍກໍໄດ້ ໃຫ້ມັນອອກຢູ່ບ່ອນນີ້ບ່ອນດຽວເນາະ ອອກ ພະນັກງານຢູ່ A B C D ຢູ່ໂຕະອັນ ຢູ່ສາຂາໂຕທີ່ວ່າຂາຍປົກກະຕິ ບໍ່ໃຫ້ເພິ່ນກົດເຂົ້າຕົວນີ້ ໃຫ້ເພິ່ນສັງເກດເບິ່ງຢູ່ບ່ອນເຮົາຕັ້ງຫົວຂໍ້ຢູ່ນີ້ເນາະ A B C ແລ້ວແຕ່ ຫຼືວ່າຕົວນີ້ແມ່ນອີເວັນ ຂຽນໃສ່ອີເວັນກໍແລ້ວແຕ່ເນາະ ອັນນີ້ແລ້ວແຕ່ທາງຮ້ານສະດວກທີ່ເຮັດສັນຍະລັກໃສ່ເນາະ ອັນນີ້ເຮົາກໍມາຈັດໂຕະອັນນີ້ ເບິ່ງມັນຖືກຕ້ອງເນາະ ອາດຈະໃສ່ EV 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 ເນາະ ອີເວັນ ອີເວັນ 1 ອີເວັນ 2 ອີເວັນ 3 ນີ້ກໍແລ້ວແຕ່ໂລດ ກໍຖືວ່າເປັນໂຕະຫັ້ນແຫຼະ ອັນນີ້ແມ່ນການປັບປ່ຽນເນາະ ກໍຈະລອງໃຫ້ລອງໄປເຮັດເບິ່ງເນາະ ອັນນີ້ໂຕເຮົາຈະມາເກັບເງິນກໍໄດ້ ເກັບເງິນ ເກັບເງິນຕົວນີ້ມັນຢູ່ໂຊນໃຜໂຊນມັນແລ້ວເດ້ ມັນຈະບໍ່ໄດ້ໄປກ່ຽວຢູ່ໂຊນນັ້ນ ແຕ່ວ່າການຣີພອດລາຍງານມັນຈະອອກຢູ່ບ່ອນດຽວກັນ ຕົວນັ້ນລະສຳຄັນມາຕົວນັ້ນແຫຼະ ແລ້ວເຮົາສາມາດມີແຕ່ເບິ່ງວ່າປະເພດ EV ນີ້ ອີເວັນນີ້ເຮົາຂາຍໄດ້ເທົ່າໃດ ເຮົາສາມາດເບິ່ງລາຍງານໄດ້ເນາະ ວ່າປະເພດນັ້ນປະເພດນີ້ໄດ້ ແຕ່ມັນກໍຈະໄປປົນກັນຢູ່ແຫຼະ ແຕ່ເຮົາກໍຕ້ອງໄດ້ປຣິນເຕີເອົາຊື່ໆເນາະ ແລ້ວກໍປິດຮັບເງິນປົກກະຕິນີ້ແຫຼະເນາະ ປິດໄປເລີຍ ອັນນີ້ພວກເຮົາຈະປິດໄປເລີຍ ອັນລາຍການເປີດ ແລ້ວກໍມາເບິ່ງລາຍງານປົກກະຕິນີ້ໄດ້ເນາະ ແຕ່ມັນຊິອອກຕົວລວມຫັ້ນແຫຼະ ລາຍງານນີ້ມັນມີການຂາຍຫຍັງເກີດຂຶ້ນເນາະ ນີ້ເນາະ ເປີດຂຶ້ນນີ້ ກໍເບິ່ງຣີພອດຕົວນີ້ກໍໄດ້ເນາະ ນີ້ອີເວັນ ອີເວັນມັນຈະຊື່ ເຮົາອາໄສສັນຍະລັກຊື່ເພື່ອປຣິນເຕີເບິ່ງລາຍການນັ້ນແຫຼະ ກໍຊິປະມານນີ້ແຫຼະເນາະ ອັນນີ້ແມ່ນຕົວຢ່າງທີ່ວ່າແນະນຳຄ່າວໆ ແລ້ວສາມາດໄປປັບປ່ຽນໄດ້ເນາະ ຕົວນີ້ ຫຼືວ່າຢາກໄດ້ເອົາຢູເຊີພວກເຮົາໄປທົດລອງເຮັດມັນເລັ່ງກໍໄດ້ ພວກເຮົາຈະສົ່ງຂໍ້ມູນໃຫ້ເນາະ ຕົວນີ້ ໂອເຄເນາະ ມີແຕ່ວ່າບໍ່ໄດ້ມີຫຍັງຫຼາຍເນາະ. ໂຕ ຖ້າວ່າຢາກຈັດທາມໂຊນນີ້ ເຮົາສາມາດຕັ້ງຄ່າໄດ້ອີກບາດໜຶ່ງ ເອົາໂຕເນາະ ຕັ້ງຄ່າເຊັດຕິງນີ້ ຕັ້ງຄ່ານີ້ ໂຕນີ້ເຮົາມາກົດເຂົ້າບ່ອນຊື້ຂາຍສິນຄ້ານີ້ເນາະ ໃຫ້ມັນອອກຕາມໂຊນ ໂຕນີ້ທາມໂຊນ ມັນຈະມີບ່ອນໃຫ້ເລືອກເນາະ ອັນນີ້ກໍລອງໄປປັບເບິ່ງເນາະ ດຽວພວກເຮົາຊິລອງຕິກໃຫ້ເບິ່ງເດີ ມັນຊິອອກບໍ່? ອອກທາມໂຊນ ດຽວນະ ປຶບ ຢູ່ເທິງ ກໍຊິປະມານນີ້ແຫຼະເຈົ້າ ອອກຢູ່ແຖວປະມານນີ້ແຫຼະ ແຕ່ມັນຈະມີບ່ອນຕິກໃຫ້ມັນອອກຕາມໂຊນນະເຈົ້າ ປະມານນີ້ເຈົ້າ ໂອເຄເນາະ ກໍຊິປະມານນີ້ກ່ອນ ໃຫ້ມັນຕິກໃຫ້ເລືອກໄດ້.